ເຫັນຂ່າວແລ້ວກະອົດໃຈບໍ່ໄຫວ ພໍ່ແມ່ພີ່ນ້ອງ, ບ່າວບາງກະອອກມາໃຫ້ກຳລັງໃຈພໍ່ແມ່ພີ່ນ້ອງເດີ ທຸກຄົນທຸກທ່ານເນາະ FC ປະເທດໄທເນາະ ທີ່ວ່າກຳລັງຫົນທາງເພິ່ນຖະຫຼົ່ມຫັ້ນແຫຼະເນາະ, ຫົນທາງເພິ່ນຊຸດໂຕວ່າຊັ້ນເສ. ຜິດພາດປະການໃດ ຂໍໂທດຂໍອະໄພຫຼາຍໆ ພໍ່ແມ່ພີ່ນ້ອງ. ບ່າວບາງກະເຫັນຄລິບແລ້ວກະເຍາະມາສົ່ງກຳລັງແຮງໃຈໃຫ້ພີ່ນ້ອງປະເທດໄທທຸກຄົນທຸກທ່ານເນາະ, ຂໍໃຫ້ຜ່ານພົ້ນໄປດ້ວຍດີ ພໍ່ແມ່ພີ່ນ້ອງເອີຍ. ເອົາ ສູ້ໆໄປນຳກັນ ພໍ່ແມ່ພີ່ນ້ອງ, ຂໍໃຫ້ຜ່ານພົ້ນສິ່ງທີ່ບໍ່ດີ ສິ່ງທີ່ເລວຮ້າຍເດີ ພໍ່ແມ່ພີ່ນ້ອງ. ສະຫວັດດີຄັບ ສະບາຍດີພີ່ໆ FC ທຸກຄົນທຸກທ່ານ. ມື້ນີ້ກະບ່າວບາງກະຈະມາເວົ້າກ່ຽວກັບເຫດການລະທຶກເນາະ ພໍ່ແມ່ພີ່ນ້ອງ ຢູ່ທາງປະເທດໄທເນາະ, ຢູ່ທາງປະເທດໄທເນາະ ກະຄືເພິ່ນໄດ້ມີຖະໜົນຊຸດລົງນະ ພໍ່ແມ່ພີ່ນ້ອງ, ຖະໜົນມັນຊຸດລົງເນາະ. ກະຄືບ່າວບາງໄດ້ເຫັນແລ້ວກະ ໂອ້ ເປັນຕາຕົກໃຈນຳ ພໍ່ແມ່ພີ່ນ້ອງເອີຍ, ຂໍໃຫ້ຜ່ານພົ້ນໄປໄວໆເນາະ. ກະດີແຕ່ວ່າບໍ່ມີຜູ້ໃດເສຍຊີວິດເນາະ, ເຫັນຂ່າວເພິ່ນລົງມາກະ ພໍ່ແມ່ພີ່ນ້ອງ ຕື່ນເຊົ້າມາກະເຫັນໂລດເນາະ. ເຫັນຂ່າວເພິ່ນລົງຫັ້ນນະ ພໍ່ແມ່ພີ່ນ້ອງ, ກະເລີຍວ່າເຍາະມາສົ່ງກຳລັງແຮງໃຈ ຢາກມາສົ່ງກຳລັງແຮງໃຈໃຫ້ພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເນາະ ທີ່ຢູ່ປະເທດໄທນະ. ເປັນກຳລັງໃຈໃຫ້ເດີທຸກຄົນເນາະ, ຂໍໃຫ້ຜ່ານພົ້ນວິກິດ ສິ່ງທີ່ບໍ່ດີທຸກຢ່າງນະ ພໍ່ແມ່ພີ່ນ້ອງເນາະ, ຂໍໃຫ້ຜ່ານພົ້ນໄປໄວໆເນາະ. ກະຄືຢູ່ທາງລາວກະຝົນຕົກຟ້າລົງເນາະ, ມື້ນີ້ກະຝົນຕົກຟ້າລົງ ໂອ້ຍ ຕັ້ງແຕ່ເຊົ້າໆພຸ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ກະຢູ່ຫາກະເຊົ້າຫວ່າງ 10 ໂມງນີ້ເນາະ, ແຕ່ເຊົ້າໆຕື່ນຂຶ້ນມາກະເຫັນຂ່າວມັນເດ້ງຂຶ້ນມາເນາະ ວ່າມີຂ່າວແຈ້ງມານະ ພໍ່ແມ່ພີ່ນ້ອງເນາະ, ກະເລີຍວ່າເຍາະມາສົ່ງກຳລັງໃຈເນາະ, ຢາກມາສົ່ງກຳລັງໃຈໃຫ້ FC ທຸກຄົນທຸກທ່ານເນາະ, ແລ້ວກະຜູ້ທີ່ຢູ່ໃນເຫດການ ພໍ່ແມ່ພີ່ນ້ອງເນາະ ທີ່ເຫັນຢູ່ໃນຂ່າວ ກະດຽວເຮົາຈະພາເຮົາໄປເບິ່ງນຳກັນ ພໍ່ແມ່ພີ່ນ້ອງເນາະ, ໄປເບິ່ງວິດີໂອນຳກັນວ່າຈະເປັນແນວໃດເນາະ.